ມາ ຫັນໜ້າມາພີ້. ເຈົ້າ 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 ນີ້. ຫຍັບມາໃກ້ໆກັນແດ່ເອື້ອຍເຈົ້ານະ. ຫຍັບມາໃກ້ໆລູກເຈົ້າພີ້. ພີ້ ພີ້. ຫັນໜ້າມາພີ້ ບາດນີ້ມາສະບາຍດີທາງປ້າລຸງກ່ອນ. ເຈົ້າ ສະບາຍທາງລຸງ. ຫຼືວ່າຢາກເຈັບຄືເກົ່າ? ເອົາດີໆເດ້ ຂ້ອຍມາຮອບນີ້ ຄັນວ່າບໍ່ພ້ອມນຳນີ້ ຂ້ອຍບໍ່ເອົານຳໃດ. ບໍ່ແມ່ນຂ້ອຍຂູ່ເດ້ ເຂົາເວົ້າແທ້ໄດ໋ນີ້. ເຮັດດີໆໄດ໋. ເປັນແບບຊີ້ກະຢ່າເນາະ. ເອົາບໍ່ລະ? ມັນຊ່ວຍເຫຼືອແມ່ແມ່ນເປົ່າ. ແມ່ ເອົາ ບອກລາວແດ່ອ້າຍ ບອກລາວແດ່. ເອົານ້ອງ ເອົານ້ອງກ່ອນ. ພໍ ມາເນາະ ງົວກໍເຕັມຄອກຢູ່ນີ້ເນາະ. ສວຍເລີຍເນາະ ຫິວຫຍ້າແລ້ວນີ້ເນາະ. ຂາຍບໍ່ໜໍ່ໄມ້ນະ? ໜໍ່ໄມ້ເຈົ້າບໍ່? ເອົາໜໍ່ໄມ້ບົງເດ້ເນາະ. ໂອ້ຍ ໂອເຄເລີຍຊະພີ່ນ້ອງເນາະ. ດຽວຊິຊື້ໜໍ່ໄມ້ບົງເມືອຕົ້ມໄວ້ກ່ອນພີ່ນ້ອງເອີຍ. ເອົາ ດຽວຈັກໜ່ອຍຊິຖາມທາງນ້ອງເພິ່ນກ່ອນເນາະ ຖົງເທົ່າໃດເດ້ເພິ່ນຂາຍເນາະພີ່ນ້ອງເນາະ. ພີ່ນ້ອງເນາະ ເປີດພາບມຸມກ້ອງມາພົບມາເຈີກັນຢູ່ທີ່ບ້ານກະຫານ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເລີຍພີ່ນ້ອງເດີເນາະ. ມື້ນີ້ກໍມາຢູ່ເຂດຂອງທາງນ້ອງເຜິ້ງເນາະ ມາຕິດຕາມ ແລ້ວກໍມາພູດມາຄຸຍ ແລ້ວກໍມາແຈ້ງຍອດສົມທົບເພີ່ມນຳກັນອີກເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດເນາະພີ່ນ້ອງເນາະ ທີ່ຕິດຕາມຮັບຊົມ ແລະ ກະເປັນກຳລັງໃຈໃຫ້ເນາະ. ຫຼັກໆເລີຍກະນີ້ແຫຼະພີ່ນ້ອງເນາະ ຢາກຝາກພີ່ຝາກນ້ອງຕິດຕາມເຂດຂອງທາງນ້ອງເຜິ້ງບາດນີ້ພີ່ນ້ອງເນາະ ເພາະວ່າມື້ນີ້ທາງພໍ່ນ້ອງເປວນີ້ນັດກັບທາງບໍ່ຈັນເນາະ ທາງທີມງານຈະຂຶ້ນໄປພູດຄຸຍກັບທາງແພດໝໍຢູ່ທາງເຊໂປນ. ຖ້າເປັນໄປໄດ້ກໍແມ່ນວ່າມື້ອື່ນເຮົາກໍຈະໄດ້ດຳເນີນການ ກໍແມ່ນເດີນທາງນຳພາທາງບັກຫຼ້າເພິ່ນໄປເນາະພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ກໍດຽວແຈ້ງພີ່ແຈ້ງນ້ອງນຳກັນເນາະ ຍອດສົມທົບເນາະ ພໍດີວ່າມີທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງເອື້ອຍເພິ່ນກໍຖືວ່າ ໂອ້ຍ ພີ່ນ້ອງເນາະ ຊ່ອຍຫຼາຍເນາະ ຫຼາຍເຄສທີ່ຜ່ານມາເນາະພີ່ນ້ອງເນາະ. ມື້ນີ້ກໍຖືວ່າເປັນອີກເຄສໜຶ່ງ ທາງເອື້ອຍເພິ່ນໄດ້ຮັບໄດ້ຊົມລະ ທາງເອື້ອຍເພິ່ນກໍຢາກມີສ່ວນຮ່ວມຄ່າຮັກສາປິ່ນປົວເນາະ ເພາະວ່າທາງບັກຫຼ້າເພິ່ນກໍອາຍຸແຄ່ເພິ່ງ 5-6 ປີໜຶ່ງນະພີ່ນ້ອງເນາະ. ເອົາ ກໍທາງເອື້ອຍເພິ່ນໄດ້ຝາກເງິນມານີ້ຈຳນວນ 4 ລ້ານກີບເນາະພີ່ນ້ອງເນາະ. ປາຍມັນຈາກອັນນີ້ນະ ບໍ່ຊຽງກໍຊື້ຂອງຝາກຂອງຕ້ອນມາຝາກທາງບັກຫຼ້າເພິ່ນເນາະ. ດຽວແຈ້ງຍອດລວມນຳກັນເລີຍບາດນີ້ພີ່ນ້ອງເນາະ. ຮອບກ່ອນໜ້າທີ່ແລ້ວນີ້ ບໍ່ຊຽງແຈ້ງນີ້ມີຢູ່ 7 ລ້ານກີບເນາະ ແລ້ວກໍມາເພີ່ມອີກເປັນ 4 8 9 10 ເທົ່າກັບ 11 ລ້ານກີບເນາະ ນຳພໍ່ນ້ອງເປວໃນຕອນນີ້ພີ່ນ້ອງເນາະ. ຍອດສົມທົບຄ່າຜ່າຕັດກະດູກແຕກຮ້າວ ອັນນ່າ ທາງນ້ອງເຜິ້ງເນາະພີ່ນ້ອງເນາະ ທີ່ຢູ່ຫຍັງກໍພີ່ນ້ອງ ເຂົ່າຊ້າຍ ພັງຊ້າຍຫັ້ນແຫຼະພີ່ນ້ອງເນາະ ທີ່ວ່າເຮົາໄປເອັກຊະເຣເບິ່ງນຳກັນ ເອໂກເບິ່ງນຳກັນຫັ້ນແຫຼະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະຍອດຜູ້ທີໜຶ່ງທີ່ມີສ່ວນຮ່ວມນຳເນາະ ດຽວຊິລືມລາຍຊື່ເນາະ ແຈ້ງພີ່ແຈ້ງນ້ອງນຳກັນ ຈາກທາງເອື້ອຍແກ້ວ ແລ້ວກະທາງແມ່ເຈນ 4 ລ້ານກີບເນາະພີ່ນ້ອງເນາະ. ແລ້ວກະຜູ້ທີສອງມານີ້ກະທາງພໍ່ສັກເນາະ ຢູ່ທາງຕ່າງປະເທດ 2 ລ້ານກີບ. ແລ້ວກະຜູ້ທີສາມນີ້ທາງລຸງໂກ້ເນາະ ຫຼືວ່າປ້າປູ ວ່າພີ່ນ້ອງຢູ່ລົບບຸລີເນາະ ຈາກຝັ່ງໄທ 1 ລ້ານກີບເນາະ. ແລ້ວກະສຸດທ້າຍຈາກທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດ ຍອດ 4 ລ້ານກີບ ລວບລວມເປັນ 11 ລ້ານກີບເນາະພີ່ນ້ອງເນາະ. ເອົາລະພີ່ນ້ອງ ໄດ້ຮັບຂ່າວດີແຈ້ງນຳກັນກ່ອນ ແລ້ວກະດຽວໄປພູດໄປຄຸຍນຳກັນເນາະ ເບິ່ງບັກຫຼ້າເພິ່ນເປັນຈັ່ງໃດ ຮ່າງກາຍ ສຸຂະພາບຮ່າງກາຍແຂງແຮງ ພ້ອມແລ້ວບໍ່ພີ່ນ້ອງເນາະ. ຖ້າວ່າໄປເຫັນຮ່າງກາຍຊຸດໂຊມແບບແຫ້ງຫ່ຽວໂຫຍນີ້ກະ ໂອ້ຍ ພີ່ນ້ອງເອີຍເນາະ ບໍ່ປານໃດແລ້ວພີ່ນ້ອງເນາະ ເພາະວ່າໂຕນີ້ເຮົາໄດ້ຜ່າຕັດ ເຮົາຢາກໃຫ້ເວລາພັກຟື້ນນີ້ໃຫ້ໄດ້ຢູ່ໄດ້ກິນໃຫ້ແຂງແຮງນະພີ່ນ້ອງເນາະ. ເອົາ ໄປແລ້ວພີ່ນ້ອງເອີຍ ເອົາ ເບິ່ງນຳກັນເນາະ ເປັນຈັ່ງໃດຮ່າງກາຍລາວ. ເອົາເນາະ ຕັດມາທາງນີ້ກ່ອນເນາະ. ໂອ້ຍ ນ້ອງອອຍ ແມ່ນບໍ່? ລືມແຫຼະ ຊື່ຫຍັງກໍເຈົ້ານະ? ຊື່ສາວ. ຮະ? ຊື່ສາວອ້ອຍ. ອ້ອຍແນ່ເນາະ. ແມ່ນແລ້ວເນາະພີ່ນ້ອງ. ໂອ້ຍ ມື້ນັ້ນມາຊື້ຂີ້ງົວນຳລາວນີ້ແຫຼະພີ່ນ້ອງ ຂີ້ງົວກັບຂີ້ແບ້ ນ້ອງເພິ່ນນີ້ມີເບິດເລີຍ. ງົວກໍງົວເຂົາລ້ຽງ ຢາກໄດ້ລູກມັນ. ລ້ຽງເອົາ ລ້ຽງເອົາລູກບໍ່? ໂດຍ. ປັນກັນ. ບໍ່ແມ່ນ ໂອເຄ ໂອເຄຊະເນາະ. ໃຊ້ໜໍ່ໄມ້ເຈົ້າມີຈັກຖົງລູກ? ຫື? ຂາຍບໍ່ເອື້ອຍ? ຫາຖົງເທົ່າໃດ? 20. ເອົາມັດຖົງມາໃຫ້ລະວ່າມາ. ເອົາມາເບິດຫັ້ນແຫຼະ ສອງຖົງຫັ້ນແຫຼະ. ບໍ່ເອົາໄວ້ກິນບໍ່? ອັນນີ້ເອົາໄວ້ກິນບໍ່ນີ້ນະ? ບໍ່ ຂາຍໝົດ. ບໍ່ ເອົາແຕ່ໂຕເປັນຖົງນັ້ນ ລະວ່າຊິເອົາມາຕົ້ມ. ອ່ະ ເອົາໄວ້ແລ້ວ ດຽວວ່າຊິຫິວກໍໄດ້ດອກ. ຖົງ 20 ເນາະ. ໂດຍ. ເອົາ ພໍດີແລ້ວ ເອົາລະ. ໂດຍ ຂອບໃຈ. ໂດຍ ໂດຍ. ເອົາ ຫຼຸດຊ້ຳນີ້ ໄດ້ບາດນີ້ເນາະ. ໄປຫາມື້ເຊົ້ານີ້ບໍ່? ຫຼັງມື້ແລ້ວນີ້. ອັນນີ້ເປັນພີ່ນ້ອງກັນກັບທາງນ້ອງເຄິ່ງເດ້ເນາະ. ໂດຍ. ອັນນ່າ ເຈົ້ານັ້ນເປັນເອື້ອຍບໍ່? ເອີ ເປັນເອື້ອຍ. ເປັນເອື້ອຍ ເປັນນ້ອງ. ເປັນເອື້ອຍ ອັນນ່າ ພໍ່ບໍ່? ບໍ່ ເປັນອາກີລະ ຈົງກັນຜົວຂ້ອຍ. ອັນນີ້ກໍອ້າຍນີ້ ອັນນີ້ອ້າຍນ້ອງ. ອໍ ທາງອັນນ່າ ຜົວເຈົ້ານະເປັນອ້າຍກົກ. ເອີ. ເປັນອ້າຍຂອງທາງພໍ່ນ້ອງເພິ່ງ. ເອີ ແມ່ນ. ອໍ ເປັນລຸງເນາະ. ເອີ ເປັນລຸງ. ເອີ ໂດຍ ໂດຍ. ຖືວ່າເປັນພີ່ນ້ອງກັນ ພີ່ນ້ອງນີ້ແຫຼະ ຢູ່ໃກ້ກັນເນາະ. ເອົາ ເອົາໄວ້ນີ້ກ່ອນ. ໂອ້ຍ ເປັນຈັ່ງໃດເດ້ເນາະ? ຮະ ເປັນຈັ່ງໃດຮ່າງກາຍ? ໄຄຂຶ້ນຢູ່ບໍ່? ມາພີ້ ອັນນ່າ ເອື້ອຍຊ້ຳ ເອື້ອຍຊ້ຳເຈົ້າ. ໄປຫຍັງກ່ອນນັ້ນນະ? ໄປເອົາໄວ້ພື້ນ. ເອົາໄວ້ພື້ນ. ໄປ ຂຶ້ນໄປພຸ້ນລະ. ຍັງບໍ່ທັນໄດ້ມີໃຜມາເນາະ. ໂດຍ. ທັງບໍ່ຈັນເດ້. ບໍ່ຈັນຍັງ. ບໍ່ຈັນກໍຍັງເນາະ. ເອີ ໂດຍ ໂດຍ ໃສ ອ່ະ ພຸ້ນລະ ນັ່ງລຽງ ນັ່ງລຽງພຽງໜ້າກັນ ພ້ອມໜ້າພ້ອມຕາກັນເນາະ. ເອົາ ຫັນໜ້າມາພີ້ເດີ. ໃສ ໃຫ້ລາວຫັນໜ້າມາພີ້ ນັ່ງໃກ້ໆກັນ ຊຸມເຈົ້ານະ. ອ້າວ ເຈົ້າໄປໃກ້ໆ ໄປ ໄປໃນຍອດໄປກ່ອນ. ເອົາ ເປັນ ອັນໃດເນາະ ເປັນໄດ້ຫຍັງ ເປັນໄດ້. ໃສ ຫັນໜ້າມາຢູ່. ເອີ ເອົາ ນັບ ໂອເຄ ເອົາ ປີເບິ່ງ ປີເບິ່ງມາ ປີເບິ່ງ. ແນວໃດກໍ? ເອົາ ເອີ ລາວເຈັບບໍ່ອ້າຍ? ເຈັບຫົວເຂົ່າ. ເຈັບແຕ່ຫົວເຂົ່າ. ເອີ ເອົາ ຄ່ອຍໆຫັນມາ ຄ່ອຍຫັນມາ ຄ່ອຍຫັນມາ. ເປັນ ເປັນ ເອົາ ເປັນ. ໂອ້ ບໍ່ອ້າຍ ແລ້ວເຈົ້າ ແລ້ວໂຈມຫັນໜ້າລາວມາໂລດ. ເອີ ລາວເຈັບ. ເອີ ເອົາ ເປັນບໍ່ ເປັນບໍ່? ສຽງໄກ່ກໍພໍແລ້ວເນາະ. ເອີ ກັນຄັກຢູ່. ເອີ ອ່ະ ຄ່ອຍຫັນມາລູກ ຄ່ອຍຫັນມາ. ເອີ ເອົາ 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 ຫັນມາ ຫັນໜ້າມາພີ້. ເອົາ ຫຍັບມາໃກ້ໆກັນແດ່ເອື້ອຍເຈົ້ານະ. ຫຍັບມາໃກ້ໆລູກເຈົ້າພີ້. ຫັນໜ້າມາພີ້ ບາດນີ້ມາສະບາຍດີທາງປ້າລຸງກ່ອນ. ສະບາຍທາງລຸງກ່ອນ ທາງລຸງກ່ອນ. ສະບາຍດີທາງລຸງ. ໂອ້ ສະບາຍດີ. ເປັນຈັ່ງໃດເກາະ? ອ້າວ ຮະ? ສະບາຍດີ. ຢາກເຊົາຢູ່ບໍ່? ຢາກເຊົາຫຼືວ່າຢາກເຈັບຄືເກົ່າ? ເອົາດີໆເດ້ ຂ້ອຍມາຮອບນີ້ ຄັນວ່າບໍ່ພ້ອມນຳນີ້ ຂ້ອຍບໍ່ເອົານຳໃດ. ເອີ ບໍ່ແມ່ນຂ້ອຍຂູ່ເດ້ ເຂົາເວົ້າແທ້ໄດ໋ນີ້. ເຮັດດີໆໄດ໋. ຂ້ອຍຢາກໃຫ້ເຈົ້າເຊົາ ເຈົ້າເຈັບເຊົາປວດໄດ໋ນີ້. ຄັນວ່າຢາກເປັນແບບຊີ້ກໍຢ່າເນາະ. ເອົາບໍ່ລະ? ມັນຈຸ ອ້າ ມັນຊ່ວຍເຫຼືອແມ່ແມ່ເຕົ້າ. ບອກລາວແດ່ອ້າຍ ບອກລາວແດ່. ເອີ ເອົານ້ອງ ເອົານ້ອງກ່ອນ. ເພາະສະນັ້ນນະ ເປີດຫູເປີດຕາ. ບໍ່ແມ່ນຊິໄປປິດແຕ່ປະຕູໜ້າຕ່າງ ມັນກໍມືດແລ້ວ. ເປີດຊ່ອງມາພີ້. ແຕ່ ນ້າບ່າວມາຫາ ຫັນໜ້າມາ ອັນນີ້ມາສະບາຍດີ ທັງປ້າລຸງພີ່ນ້ອງເພິ່ນນີ້. ແຕ່ກ່ອນເດີ ເຮົາມາເຮັດຈັ່ງຊີ້ນີ້ ຫ້ວຍ ໂອ້ ຂ້ອຍປິດປະຕູ ຂ້ອຍຍ່າງເມືອໄດ໋. ແມ່ນ ອ້າຍ ເຂົາບໍ່ໄດ້ເວົ້າຫຼິ້ນໄດ໋. ຢາກເຊົາຢູ່ບໍ່? ຮະ? ໂດຍ ຢາກເຊົານີ້ ຫັນໜ້າມາ ບັດນີ້ຫັນໜ້າມານີ້. ຫັນໜ້າມາແລ້ວກໍຍົກມືສະບາຍດີທັງພີ່ນ້ອງປ້າລຸງກ່ອນ. ສະບາຍດີ. ຕະລະ ຕະລະ ຂໍເດີ ຕະລະ ຕະລະ ຍາ ຕະລະ. ກໍຈະວ່າບໍ່ຢາກເຊົານີ້ ຂ້ອຍກໍຊິບອກວ່າ ເອົ້າ ທາງນ້ອງເພິ່ນບໍ່ເອົານຳ ແລ້ວຂ້ອຍກໍຊິເມືອ ຂ້ອຍກໍບໍ່ມາໃກ້ເລີຍ. ນັ້ນລະເຖາະ ແມ່ນໄດຍາ ສະບາຍດີ. ເອົາໃສ່ອັນນັ້ນເດ້ ທັງນ້ອງສອງຄົນໄດ້ໃສ່ໄປໃສ? ໂອ້ຍ ໄປຫຼິ້ນ. ເບິ່ງນີ້ໄດ້ ຢ່າໄປປີນຕົ້ນໄມ້ຕົ້ນຕອກໄດ້. ໂດຍ ໂດຍ ວ່າໃຫ້ໄປເລີຍ. ອັນນີ້ກຳລັງຊິຮັກສາ ມັນຕົກລົງມາອີກແລ້ວ ພໍແຮງອີກແລ້ວ. ໂອ້ ໂດຍ ເອົາ ໂດຍ ຕະກີ້ ສະບາຍດີ ເອົາ ສະບາຍດີທາງອັນ ພີ່ນ້ອງກ່ອນເດີ ເດີ ທາງອ້າຍກ່ອນເນາະ. ເປັນຈັ່ງໃດເນາະ ຜ່ານໄປ 4-5 ມື້ ຮ່າງກາຍລາວເປັນຈັ່ງໃດ ການຢູ່ການກິນ ສຸຂະພາບຮ່າງກາຍແຂງແຮງດີຂຶ້ນຢູ່ບໍ່? ດຽວນີ້ກໍໄຄແລ້ວ ນີ້ ແຂນກໍພໍໄດ້ ອັນ ໃຫ້ແບບມາແລ້ວ. ບໍ່ໄດ້ແວະ ບໍ່ໄດ້ເບັງບໍ່? ບໍ່ໄດ້ເບັງເລີຍເດ້ ເບິ່ງນີ້ເດ້. ເຊົາແລ້ວບໍ່? ເຊົາແລ້ວອັນນີ້. ອັນທຳມະຊາດບໍ່? ເອົາອັນນັ້ນແຫຼະ ຮາກໄມ້ຮາກຕອກຫົ່ມເອົາແຫຼະ. ມັນເປັນແບບວ່າ ແບບນັ້ນນະ ເປັນແບບຄືເຮົາເວົ້າຫັ້ນບໍ່? ແມ່ນແລ້ວ ກໍເລີຍເອົາຮາກໄມ້ຮາກຕອກເອົາໃສ່ ກໍເລີຍດີ. ເມື່ອວານນີ້ກໍເປັນສາວປະເພດພຸ້ນວ່າ ຮະ ໃສ່ ກິນອັນຮາກໄມ້ຄືກັນ ມັນເຈັບທ້ອງ ມັນແບບມັນຈົນໄດ້ຖ່າຍ ຈົນໄດ້ຖ່າຍ ກໍເລີຍ ອໍ ເຈັບທ້ອງ ກໍເລີຍກໍ ອ້າຍເອົາຮາກໄມ້ຄືກັນ ຄືເກົ່າແຫຼະ ເອົາໃສ່ໃຫ້ລາວກິນ ກໍເລີຍໄຄຂຶ້ນອີກ ເນາະ ກໍເລີຍຢຸດອັນນະ. ດີແລ້ວ ກໍເລີຍບໍ່ໄດ້ ແຕ່ວ່າອັນ ຜິວຮ່າງກາຍກໍພ້ອມຢູ່ດອກເນາະ. ໂດຍ ນັ້ນນະ ກໍດຽວນີ້ ລາວກິນຫຼາຍຂຶ້ນກວ່າເກົ່າຢູ່ບໍ່? ເຂົ້າລາວກິນແລ້ວ ດຽວນີ້ກິນເຂົ້າ. ມື້ໜຶ່ງກິນຈັກຮອບ? ມື້ສອງຮອບ ບາງເທື່ອ ອັນລາວກິນ ກໍກິນຂະໜົມແດ່ ອັນນີ້ນະ ກັບນົມນີ້ແຫຼະ. ໂອເຄ ໂອເຄ ດີແລ້ວຊະເນາະ. ໃຫ້ ກິນຫຼາຍໆເນາະ ໂດຍ ເພາະວ່າລາວຂາດເລືອດ ແລ້ວກໍຂາດວິຕາມິນເດ້. ນັ້ນແຫຼະ ອາຫານການກິນນີ້ ອັນນີ້ປາກໍໝົດແລ້ວ ລາວກິນ ໃຫ້ກິນກັບນ້ອງນຸ່ງມັນແດ່ ອັນນັ້ນແຫຼະ. ກິນໂລດ ພາກັນກິນນັ້ນແຫຼະເນາະ. ໂດຍ ໂດຍ ເອົາ ກະຫັ້ນແຫຼະ ຄືເຮົາແຈ້ງກ່ອນໜ້າ ກ່ອນຊິເດີນທາງແຕ່ກ່ອນພຸ້ນເນາະ. ໂດຍ ບັດນີ້ຂຶ້ນມາຮອບນີ້ກະ ມີແຕ່ວ່າ ໃບມີແລ້ວ ໃບ ຕຽມຄວາມພ້ອມໄວ້ແລ້ວບາດນີ້ນະອ້າຍເດີ. ໃບມີແລ້ວ ໃບໃນບ້ານນະ. ເຈົ້າໄປເອົາມາແລ້ວບໍ່? ໂດຍ ນີ້ເດ້. ໃຊ້ມາເບິ່ງຢູ່. ດູ ເພິ່ນຮ້ອງໃບຫຍັງເກາະ? ໃບອະນຸຍາດເດີນທາງໄປ ມອບສິດເດ້ເນາະ. ມອບສິດໃຫ້ ມອບສິດໃນການ ຊື່ບ່າວກໍມີໝົດເລີຍເດ້. ເດີນທາງເນາະ. ເດີນທາງເດ້. ໂອ້ ໄປ ໂອເຄ ໂອເຄ. ກໍເລີຍກໍເຮົາມີແຕ່ເຮົາໄປຮອດຮ້ານໂຕໃຫຍ່ ເຮົາກັອບເອົາກໍໄດ້ ກັອບໃບແບບນີ້ກໍໄດ້. ກັອບສຳເນົາເອົາ. ໂດຍ ໄປເຮັດສຳເນົາເອົາກໍໄດ້. ກັອບເອົາ. ໂຕນີ້ໃບແທ້ນີ້ເພິ່ນຂຽນໃຫ້ເນາະ. ໂດຍ ທາງໃນບ້ານບໍ່ຂຽນໃຫ້? ໃນບ້ານນະ ໃນບ້ານນາລາງແຫຼະ ໃຫຍ່ແຫຼະ. ໂອ້ ຄັກໆ ອັນນີ້ເນາະ ນີ້ໃນບ້ານປະທັບຕາໃຫ້ເລີຍພີ່ນ້ອງ. ໂດຍ ອັນນີ້ໃບ ຄ້າຍໆວ່າໃບຢັ້ງຢືນນະບໍ່ມີເນາະ ເບິ່ງ ໂດຍ ແລ້ວເພິ່ນຂຽນໃຫ້ແບບນີ້. ເຮັດແບບນີ້ແຫຼະ ແບບໃບເດີນທາງໄປໂຮງໝໍ ແລ້ວຢັ້ງຢືນຄືເກົ່ານະ ໃນ ໂດຍ ຊື່ເພິ່ນເດ້ຢູ່ນີ້. ໂດຍ ໂດຍ ໃນບ້ານໃບຢັ້ງຢືນໃຫ້ ດຽວໄປສຳເນົາຖ່າຍໄວ້ໃບໜຶ່ງເນາະ. ໂດຍ ເພິ່ນກໍເກັບໄວ້ ໃບຢັ້ງຢືນໃນການເດີນທາງ. ເອົາ ຖືວ່າພ້ອມ ເພາະວ່າທາງຄອບຄົວນີ້ບໍ່ໄດ້ມີສຳມະໂນຄົວ. ໂດຍ ກໍໄດ້ຂໍໃບຢັ້ງຢືນຈາກນາຍບ້ານ ຈາກນາຍບ້ານນະ. ມາຜູ້ປົກຄອງບ້ານເຮົາໄດ້ພີ່ນ້ອງເນາະ. ໄປໃສມາໃສນີ້ ຖ້າບໍ່ມີໂຕນີ້ນີ້ ບ້ານເມືອງແຂວງໃດນີ້ເພິ່ນບໍ່ໄດ້ຮັບເອົາໄດ໋. ແມ່ນແລ້ວ. ເພາະສະນັ້ນຕ້ອງມີໂຕນີ້ນີ້ແມ່ນປອດໄພ. ໂດຍ ໂຕນີ້ແຕ່ວ່າແມ່ນລະເພິ່ນນະ ເປັນຄົນພົນລະເມືອງຂອງເພິ່ນນະນະ. ແມ່ນ. ອັນນະ ໂຕນີ້ ເປັນຄົນດູແລເນາະ. ດູແລ ຊິເວົ້າກະ ໂດຍ ໂດຍ ເອົາ ເກັບໄວ້ໃຫ້ເດີ. ໂດຍ ໃນໃບຫັ້ນແຫຼະ ໃບໂຕນີ້ກໍເວລານັ້ນກໍຖືໄປເບິດຫັ້ນແຫຼະ. ໂດຍ ແຕ່ວ່າສຳຄັນເວລາຈົກອອກຈົກເຂົ້ານີ້ໃຫ້ມັນເຂົ້າໝ່ອງເກົ່າ ຈົນມັນລືມເຮຍຫາຍ ຕົກເຮຍເສຍຫາຍ ມັນຊິຍາກ. ແມ່ນແລ້ວ. ຢາເດ້ ໃສ່ກິນເບິດແລ້ວບໍ່? ຍັງໜ້ອຍໜຶ່ງ. ຫາໄດ້ກິນເບິດເລີຍໂລດ. ໂດຍ. ວິຕາມິນ. ມື້ນີ້ເຮົາຊິນັດທາງບໍ່ຈັນ ໂດຍ. ຂຶ້ນໄປເຊໂປນພຸ້ນແຫຼະ ດຽວເຮົາຊິພາກັນໄປເອງດອກ ແລ້ວຄັນວ່າເປັນຈັ່ງໃດ ເຮົາຊິມາແຈ້ງອີກເທື່ອໜຶ່ງ. ໂດຍ. ໄປຄຸຍກັບທາງແພດໝໍ ຊິໄດ້ເດີນເລື່ອງໂຕນີ້ແຫຼະ. ໂດຍ. ຖ້າວ່າເປັນໄປໄດ້ກໍແມ່ນວ່າມື້ອື່ນ. ໂດຍ. ຕຽມຄວາມພ້ອມນຳກັນເລີຍ ກໍແມ່ນອອກແຕ່ເຊົ້າເລີຍ. ໂດຍ. ຫຼືວ່າທ່ຽງເນາະ. ໂດຍ. ຂຶ້ນໄປພູດໄປຄຸຍນຳກັນ ທາງເບິ່ງທາງຄິວທາງແພດທາງນັ້ນວ່າເພິ່ນຊິນັດມື້ໃດແທ້ເນາະ ເພາະວ່າ ໂດຍ ຫາກະພົ້ນຈາກປີໃໝ່ເນາະ. ແມ່ນແຫຼະ. ໂດຍ ພົ້ນມື້ວານນີ້. ດີແລ້ວ ດີແລ້ວ ບັດນີ້ມາກະ ລາວກໍຢາກງີ້ເຫງົ້າແດ່ໜ້ອຍໜຶ່ງເນາະ. ຂ້ອຍຮ້າຍໂລດເດ້ ຂ້ອຍ ລູກຂ້ອຍນີ້ ໂອ້ ໄປຊາກໃຫ້ບາດດຽວນີ້ ບາດແລ່ນຕົກເຮືອນພຸ້ນແຫຼະ. ເວົ້າໄດ໋. ເນາະ ຫັ້ນແຫຼະ ອົດເອົາເນາະ. ແຕ່ວ່າເຂົ່ານີ້ກໍຄືຢາກແບບໜ້ອຍໜຶ່ງເນາະ. ແບບແລ້ວ. ແບບ ແຕ່ວ່າມັນແຄ່ຍ່າງບໍ່ໄດ້ຊື່ໆເນາະ. ມັນແບບມັນຢາກໄປບໍ່ໄດ້ຊື່ໆ ທຳງານບໍ່ໄດ້ໄປ. ຢຽດຕົງແບບຄືອ້າຍເຮັດນີ້ໄດ້ບໍ່? ໂທດເດີ. ເອົາໄວ້ອ້າຍ. ໄດ້ບໍ່ລູກ? ຄາລະຫຍັງ? ເຈັບບໍ່? ຄາ ເຕະໆ ບໍ່ໄດ້. ບໍ່ໄດ້ເນາະ. ໂດຍ. ເຕະໆ ນີ້ຄືບໍ່ໄດ້ເນາະ. ເຕະໆ ບໍ່ໄດ້. ຫົວໄຫຼ່ຂ້ອຍນະ. ເອົາ ແລ້ວດຽວຊ່ວງແລງລຸ້ນນຳກັນເດີ. ໂດຍ. ດຽວວ່າຊິໄດ້ໄປເດີນທາງມື້ອື່ນບໍ່ ຫຼືວ່າມື້ຮື. ໂດຍ. ດຽວຊິຂຶ້ນໄປພົວພັນກັບແພດໝໍເພິ່ນ ເຮົານັດທີມງານຂຶ້ນໄປພູດຄຸຍນຳກັນ. ເອົາ ດຽວເຮົາ ອັນນີ້ກ່ອນ ດຽວແຈ້ງຍອດເພີ່ມອີກເນາະ. ໂດຍ. ແຈ້ງຍອດເພີ່ມສົມທົບຜ່າຕັດ ຈັກພໍຫຼືວ່າບໍ່ພໍຈັ່ງໃດກໍຈັ່ງ ໂດຍ ວ່າກັນໂຕນີ້ເນາະ. ໂດຍ. ແຕ່ວ່າມີທາງຜູ້ໃຫຍ່ໃຈດີ ໂດຍ. ຢູ່ທາງຕ່າງປະເທດເນາະ ເພິ່ນກໍ ໂດຍ ເປັນຄົນລາວເຮົານີ້ແຫຼະ. ໂດຍ. ເພິ່ນຊ່ອຍຫຼາຍຄົນ ມື້ນີ້ ໂດຍ ກໍຖືວ່າເປັນບຸນຂອງບັກຫຼ້າເພິ່ນເນາະ. ໂດຍ ໂດຍ. ທາງເອື້ອຍເພິ່ນກໍຊິໄດ້ຊົດຊ່ອຍສົມທົບມາເພີ່ມ. ໂດຍ. ມີຢູ່ 4 ລ້ານກີບເດີອ້າຍເດີ. ໂດຍ. ມາເພີ່ມອີກນຳເຮົາເດີ. ໂດຍ ໂດຍ. ເຮົາຈະລວບລວມໄວ້ກັບຍອດທີ່ແລ້ວ ທີ່ແລ້ວນະມີຢູ່ 7 ລ້ານ. ໂດຍ. ເທົ່າກັບເປັນ 11 ເນາະ. ໂດຍ. ເງິນ 11 ລ້ານນີ້ກໍຈະລວບລວມໄປໃສ່ຜ່າຕັດນີ້. ໂດຍ. ຄ່າກິນຄ່າຢູ່ ຫຼືວ່າຫຍັງຕ່າງໆ ຕົກນຳຢູ່ນີ້ເບິດເລີຍ. ໂດຍ. ໃນການເດີນທາງຫຍັງຕ່າງໆ ເບິດເທົ່າໃດເຮົາແຈ້ງບອກນຳກັນນີ້ ຮັບຮູ້ນຳກັນເບິດເລີຍ. ໂດຍ. ເພາະວ່າການເດີນທາງນີ້ເຮົາກໍຕ້ອງໃຊ້ຈ່າຍ ແລ້ວກໍຕ້ອງຊື້ຢູ່ຊື້ກິນ. ໂດຍ. ແລ້ວກໍ ໂດຍ ຈັກມື້ວ່າຈະຊິໄດ້ເດີນທາງກັບມາເນາະ. ໂດຍ ໂດຍ. ມັນກໍຂຶ້ນກັບຮ່າງກາຍລາວນຳແດ່ວ່າ ຫຼັງຈາກຜ່າຕັດແລ້ວນີ້ຊິແຂງແຮງໄວ ກໍແມ່ນໄດ້ກັບມາໄວ. ຖ້າວ່າຍັງ ໂດຍ ອ່ອນເພຍ ກໍທາງແພດວ່າໃຫ້ຢູ່ອີກຫຼາຍມື້ຫຼາຍວັນ ກໍຈັ່ງວ່າກັນເນາະ. ໂດຍ. ເອົາລະ ພີ່ນ້ອງ ມາເພີ່ມອີກ 4 ລ້ານກີບ ນຳບໍ່ຈັນນີ້ຈັກເທົ່າໃດແລ້ວພີ່ນ້ອງເນາະ. ໄປພູດຄຸຍນຳກັນອີກເທື່ອໜຶ່ງ ນຳບໍ່ບຸນວັນປ່າແດ່. ໂດຍ. ທາງນັ້ນນຳ ທີມງານນຳກັນນະ ຜູ້ທີ່ມີສ່ວນຮ່ວມເນາະ ພ້ອມໜ້າພ້ອມຕາກັນ ແມ່ນວ່ານຳບັກຫຼ້າເພິ່ນ. ໂດຍ. ຕະກີ້ ໂອ້ຍ ນີ້ໄຄຊ່ຳນີ້ເນາະ. ອັນນີ້ມັນແບບໄປ ແບບແລ້ວແຂນນະເນາະ. ໄດ້ແລ້ວນີ້ເດ້. ໂອ້ຍ ປົກກະຕິແລ້ວຊະເນາະ ບໍ່ໄດ້ລາມໄປໝ່ອງອື່ນແລ້ວລະວ່າ. ບໍ່ມີແລ້ວ. ເອົາ ເຊົາແລ້ວບັດນີ້ເນາະ. ໂດຍ. ມັນເບັງ ມັນປວດເນາະ ປານນັ້ນ. ປວດເດ້. ຄືບ່າວເວົ້ານັ້ນແຫຼະ ແບບຄັນບໍ່ຮັກສາກໍມັນລາມໄປລາມມາ. ມັນລາມ ອັນນີ້ນະ ເຮົາເຄີຍເຫັນມີແຕ່ເປົ່າຢ່າງດຽວ. ເປົ່າຮາກໄມ້. ມັນຍັງເອົາຮາກໄມ້ແລ້ວນີ້ ຄົມເອົາ. ມັນຄົມເອົາ. ນະ ກໍ ຈະກິນຢານີ້ຈັ່ງໃດກໍບໍ່ເຊົາ. ບໍ່ເຊົາ ຖືກ. ເພາະວ່າເຮົາເຄີຍເຫັນມາແລ້ວຕົວນີ້. ແຕ່ມັນໜຶ່ງກໍມັນບໍ່ມັກຄົນນີ້ ຄັນມາຖືກຕົວນີ້ ມັນບໍ່ຢາກເຫັນໜ້າຄົນເດ້. ນັ້ນແຫຼະ ມັນບໍ່ຢາກສູ່ເບິ່ງເຮົານະ ຕົວນີ້ນີ້. ໂດຍ ໂດຍ. ມີຄົນແບບເຮົາເວົ້າຊະ ເຮົາບໍ່ເຫັນເນາະ ຢ້ານມີຄົນເຂົ້າມາຫຍັງແນ່ໆ ຄົນລາວເທິງນັ້ນຫຼາຍ ຊົນເຜົ່າ. ແມ່ນໆ. ນັ້ນແຫຼະ ອາບແລ້ວບໍ່ນ້ຳ? ຊິອາບນ້ຳແລ້ວຈັກໜ້ອຍ ໃຫ້ເພິ່ນອາບ ອາບນ້ຳອາບໃນໃຫ້ໜ້າຕາຜ່ອງໃສເນາະ. ມັນ ໂດຍ ໂດຍ. ກ້ຽງກ້ອຍແລ້ວເຫັນບໍ່? ກໍເລີຍບໍ່ໄດ້ໄປທາງໃດ. ໂອ້ຍ ຕອນມັນເຈັບທ້ອງ ຊັກເຄື່ອງໃຫ້ເພິ່ນນີ້ນະ ບໍ່ໄດ້ຕັ້ງ ໂອ້ຍ ອ້າວ ມື້ນີ້ມັນຢຸດແລ້ວ. ອ້າວ ໄປເອົາຢານີ້ ໂອ້ຍ ໄປ ເອົາທ່ຽວ ເອົາທ່ຽວໄປລົດບໍ່ ເອົາຂີ່ ເອົາລົດໄປນຳບໍ່ ຖ່າຍຕະຫຼອດເນາະ. ເອົາແຫຼະເນາະ ກະຍິນດີນຳເດີອ້າຍເດີ ທັງເອື້ອຍ ທັງສອງຫັ້ນແຫຼະເນາະ ມີຍອດມາເພີ່ມອີກ ໂດຍ 4 ລ້ານກີບ ພີ່ນ້ອງ 11 ລ້ານ. ຫັ້ນແຫຼະ ບັດນີ້ເຮົາກໍຈົບຈາກນີ້ ເຮົາກໍຊິລົງໄປເຊໂປນ ພູດຄຸຍກັບແພດຢູ່ພຸ້ນ ເຮົາຂາຂຶ້ນມາ ເຮົາຈັ່ງຊິມາແຈ້ງຊຸມເຈົ້າເດີ. ໂດຍ. ເປັນມາຈັ່ງໃດກໍຈັ່ງພຸ້ນແຫຼະ ຮ່ວມຮູ້ນຳກັນເນາະ. ໂດຍ ໂດຍ. ດີແລ້ວ ເຈົ້າກໍຖືວ່າຕຽມຄວາມພ້ອມໄວ້ ອັນເຊັນຕົວນັ້ນມານະເນາະ. ໂດຍ ດີ ດີ ດີ. ຖ້າວ່າໄດ້ອະນຸມັດທາງເພິ່ນ ເພິ່ນກໍແມ່ນເດີນທາງເລີຍມື້ອື່ນ. ໂດຍ. ວ່າ ອັນເພິ່ນອະນຸມັດໄດ້ ແລ້ວກໍຍັງຈະໄປເຮັດ ມັນກໍເສຍເວລາເຮົາ. ແມ່ນນະ ໄປເຮັດ. ນັ້ນແຫຼະ ດີແລ້ວ ດີແລ້ວ. ຄືບ່າວຈັນວ່າ ເອົາໄປເຮັດກ່ອນເດີ. ກໍເລີຍໄປເຮັດກ່ອນເລີຍຫັ້ນນະ ຂໍໃຫ້ເພິ່ນກໍອະນຸຍາດໄວ້ ແລ້ວເພິ່ນ ໂດຍ. ເພິ່ນກໍບໍ່ໄດ້ເອົາ ບາງເທື່ອນີ້ ບັດມື້ເຮົາໄປບັດລາວບໍ່ວ່າງນະ ພໍແຮງແດ່ເນາະ. ເພິ່ນໄປເດ້ ໄປວຽກ ແລ່ນໜ້າແລ່ນຫຼັງຢູ່. ໂອ້ຍ ຍັງຊິກັບໜ້າກັບຫຼັງ ມັນກໍເສຍເວລາໜຶ່ງ. ອັນນີ້ກໍເຮັດໄວ້ນີ້ແຫຼະ. ຄັນຖ້າວ່າທາງແພດທາງບ່າວວ່າໄປ ຈັ່ງໄປເລີຍນັ້ນນະ. ບາດນັ້ນ ເນາະ ເອົາ ເອົາແຫຼະເນາະ ມີແຕ່ວ່າເຮົາຊິໄດ້ເດີນທາງຂຶ້ນໄປພຸ້ນກ່ອນເດີ. ໂດຍ. ມາຈັ່ງໃດ ດຽວເຮົາຊິມາແຈ້ງບອກເນາະ. ໂດຍ ໂດຍ ໂດຍ. ເອົາ ດຽວອັນນ່າ ຝາກນົບມື ຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເດີ ທີ່ມີສ່ວນຮ່ວມມາເພີ່ມອີກ 4 ລ້ານກີບເນາະ. ເອົາ ສະບາຍດີ. ໂດຍ. ແມ່ເຖົ້າຢູ່ໄທໃຈດີເດີ ວ່າໃຫ້ຢູ່ດີມີແຮງ ຝາກເງິນຝາກຄຳໃຫ້ລູກຫຼານ ຄວາມເຈັບຄວາມໄຂ້ນີ້ ໄປໂຮງໝໍ ໃຫ້ຢູ່ດີມີແຮງ. ໂດຍ. ໝົດປີໃໝ່ ປີນີ້ ປະປີເກົ່າ ເອົາປີໃໝ່ ລ່ຳລວຍເໝືອນເດີມ ສຸຂະພາບເດີ ແມ່ເຖົ້າໃຈດີເດີ. ໂດຍ. ເອົາເນາະ ທີ່ໄດ້ມາຊົດຊ່ອຍທາງລູກເນາະ. ໂດຍ. ລູກລາວນີ້ແຫຼະພີ່ນ້ອງເອີຍ. ໄປ ຫາລະ ຢູ່ດີມີແຮງ. ບ່າວຈັນເດີ. ເອົາ ສະບາຍດີເນາະ. ສະບາຍດີເນາະ. ໂດຍ ໂດຍ ພໍດີແລ້ວ ດຽວທາງບ່າວຈັນມີຫຍັງ ດຽວເພິ່ນມາແຈ້ງເພີ່ມເຕີມອີກເດີ. ໂດຍ ໂດຍ ວ່າຈັ່ງໃດກໍຈັ່ງວ່າ ຈັ່ງຄຸຍນຳກັນ ຄືເຮົາເວົ້າແລ້ວ ເຮົາຂຶ້ນພຸ້ນ ເຮົາຈະຊິມາອີກເທື່ອໜຶ່ງ. ໂດຍ ໂດຍ. ເອົາ ສະບາຍດີ. ສະບາຍດີອ້າຍ ສະບາຍດີອ້າຍ. ໃຈໜ້າເຂົ້າມາກ່ອນລູກ. ສະບາຍດີ ສະບາຍດີ. ແລ້ວເຈົ້າຢ່າອັນນັ້ນເດີ ບາດນີ້ເດີ. ໂອເຄ ຈະປັກນະ. ເຈົ້າເຫັນນ້າບ່າວມາແລ້ວ ເຈົ້າຍ່າງມາໂລດບາດນີ້ເດີ. ເຈົ້າໜຶ່ງວ່າ ໂອເຄນະ. ມອງໜ້າມາພີ້ກໍສະບາຍດີກ່ອນບາດນີ້ເດີ. ຄັນຢາກເຊົານະ ເຮັດໄປຄືກີ້ນີ້ ຂ້ອຍຫາເຈົ້າໄດ້. ໂດຍ ໂດຍ. ເອົາໄມ້ມາ ເອົາ ດຽວມີຫຍັງ ດຽວທາງອັນອາຈານເພິ່ນມາເພີ່ມອີກເນາະ. ໂດຍ ໂດຍ ໂດຍ. ເອົາ ເອົາລະ. ໜໍ່ໄມ້ເດີ ຢ່າລືມເດີ. ບໍ່ລືມດອກ ອ້າຍໄດ້ຊື້ເລີຍ. ໄປ ຫັ້ນແຫຼະພີ່ນ້ອງເນາະ ມາແຈ້ງຍອດເພີ່ມເຕີມນຳກັນ ຈຳນວນ 4 ລ້ານກີບເນາະ ຈາກທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດພ້ອມຄອບຄົວເນາະ. ດຽວເຮົາໄດ້ພູດຄຸຍນຳກັນແລ້ວພີ່ນ້ອງ ມີແຕ່ວ່າຊິພາກັນຂຶ້ນໄປເຊໂປນເນາະ. ນີ້ທາງໝໍຈັນກໍມາແລ້ວ ດຽວພູດຄຸຍກັບທາງແພດໝໍຢູ່ເຊໂປນ ແລ້ວກໍແມ່ນໄປຫຼືວ່າບໍ່ໄປຈັ່ງໃດ ກໍຕິດຕາມລຸ້ນເບິ່ງນຳກັນເນາະພີ່ນ້ອງເນາະ. ໄປ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າ ລ່ຳໆລວຍໆ ສຸຂະພາບພະລາໄມ ໂລກໄພໄຂ້ເຈັບ ບໍ່ໃຫ້ມາໃກ້ມາທັດ ເບິດສູ່ຄູ່ສູ່ຄົນ. ບາຍບາຍພີ່ນ້ອງ ສະບາຍດີ.